ນີ້ ໄປເບິ່ງພີ່ນ້ອງເນາະ. ໂອ້ຍ ນ້ອງ ພຸ້ນນະ ໂອ້ ມີແຕ່ຫາແນວມາລ້າງໜ້າໃຫ້ ເອົານ້ຳສະອາດລ້າງໜ້າເນາະ. ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍເບິດມື້ເບິດເວັນ ພີ່ນ້ອງເອີຍເນາະ ເພິ່ນ ປາດໂທ້ເນາະ ທາງເຈົ້າຂອງເຮືອນກໍຈັກເປັນຈັ່ງໃດພີ່ນ້ອງເອີຍເນາະ ມາແຕ່ໂຮງຮຽນແລ້ວກໍເຮັດໜ້າຄືເສົ້າແທ້ ນ້ອງໃຈດີນີ້. ຮະ ສະບາຍດີ ສະບາຍດີ ສະບາຍດີເດີ. ເປັນຈັ່ງໃດຄືເສົ້າ? ໄຫ້ພ້ອມຫວາ? ໜ້າພັງ. ເປັນຫຍັງໜ້າ ເປັນຫຍັງນະ? ຖືກແດດ. ແພ້ຄຣີມບໍ່ຈັກອັນນີ້. ບໍ່ ບໍ່ໄດ້ໃຊ້ຄຣີມ. ຊິໃຊ້ຄຣີມເດ້ ໃຊ້ຄຣີມ. ຄືແບບມັນຄັນບໍ່? ມັນຖືກແດດ. ໂອ້ ມັນຮ້ອນເນາະ ຜື່ນຂຶ້ນເນາະ ເວົ້າງ່າຍໆເນາະ ຜື່ນຂຶ້ນນະພີ່ນ້ອງເອີຍ. ນີ້ ທາງໜ້ານ້ອງເພິ່ນນີ້ ຜື່ນເຕັມໝົດເລີຍ. ນີ້ ໄປເບິ່ງພີ່ນ້ອງເນາະ. ໂອ້ຍ ນ້ອງ ພຸ້ນນະ ໂອ້ ມີແຕ່ຫາແນວມາລ້າງໜ້າໃຫ້ ເອົານ້ຳສະອາດລ້າງໜ້າເນາະ. ດຽວມັນກໍເຊົາເນາະ. ໄປເບິ່ງໜ້າຊ່າງແຫຼະ. ໂອ້ຍ ຊ່າງແຫຼະ ໝ່ອງນີ້ເນາະ ເຮືອນເນາະ. ຖືວ່າເຊົາຢູ່ນີ້ບໍ່ ໝ່ອງນີ້ເນາະ. ແຕ່ການຢູ່ເນາະ ສາມາດຍ້າຍໄດ້ເນາະ ແບບວ່າດິນມັນພຽງແລ້ວເນາະ. ໄດ້ການຢູ່ ໄດ້ການຢູ່ ຄັກຢູ່ເນາະ. ຫາສາວລີກ່ອນ. ສະບາຍດີ. ໂດຍ ຂໍອະນຸຍາດແດ່ ໄປເລົ້າຄົນແລ້ວບໍ່? ໂດຍ. ໃຜໄປ? ພໍ່ກັບພໍ່ເຂົາລ້ຽງ. ກະວ່າຊິຈັກຄົນເນາະ? ເອື້ອຍກໍບໍ່ຮູ້ຄືກັນ ຍັງເຂົາໄປບອກເດ້ ໄປບອກຄົນອ້າຍນ້ອງເດ້. ປະມານ 20 ໄດ້ບໍ່? ໄດ້ຕິ. ຖ້າເຂົາມາ ເບິ່ງເຂົາມາກ່ອນ ຖາມພໍ່. ພໍດີຊິເອົາອັນເຟສບຸກເນາະ ດຽວໂທຖາມນ້ອງລ້ຽງກໍໄດ້ເນາະ. ແມ່ນ ໂທຖາມໃຈດີກໍໄດ້ຊະເນາະ. ໂດຍ. ເພາະວ່າອັນ ເຮົາຈະໄດ້ສັ່ງອາຫານຖືກຫັ້ນນະ. ໂດຍ. ແບບວ່າ ສົມມຸດວ່າ 20 ຄົນກໍຊິໄດ້ຈັດອາຫານຖືກ ສົມມຸດວ່າ 15 ຄົນກໍຊິໄດ້ຈັດຖືກຫັ້ນນະເນາະ. ແຕ່ທາງເຈົ້າເຮົາບໍ່ໄດ້ມີຫຍັງເນາະ ທາງເຈົ້າຄົງມີຫຍັງຊະ ທາງໝູ່ເຫີມນີ້ ເພິ່ນເອົາຫຍັງເຮັດ ເຮັດຫຍັງອາຫານ? ກົງມີກໍຍັງບໍ່ທັນມາແຕ່ຊິໂປນກັບລຸງເຫີມ. ເຂົາເຈົ້າໄປຊື້ອາຫານບໍ່? ບໍ່ຈັກກັບເຂົາ. ໂດຍ ໂດຍ. ເຂົາມາແລ້ວຢູ່ນຳທາງເລີຍນີ້. ໂດຍ ໂດຍ. ໄດ້ແລ້ວ ຮອດບັນດົງເລີຍນີ້. ຂ້ອຍນະຊິຊື້ລາບ ຊື້ລາບ ເຂົາເຈົ້າມັກກິນລາບສຸກ ໂດຍ ຫຼືດິບ? ຄົນທາງເຈົ້າ ສຸກກະເຂົາກິນ ດິບກະເຂົາກິນໝົດ. ກິນໄດ້ເບິດບໍ່? ແມ່ນ. ເອົາແບບດິບນຳສຸກນຳເນາະ ສອງຢ່າງເນາະ. ແມ່ນ. ພີ່ນ້ອງເອີຍເນາະ ກະພໍດີຖືກມື້ດຽວກັນເລີຍພີ່ນ້ອງ ເພິ່ນກະເອົາມື້ຍົກເຮືອນນ້ອງໃຈດີນຳເນາະ ທາງສາວກອງມີເພິ່ນຍົກເຮືອນ ຍົກເສົາເນາະ ບໍ່ຮູ້ວ່າເພິ່ນຊິຍົກເບິດບໍ່ ຊິຍົກແຕ່ເສົາເອກບໍ່ ຫຼືວ່າແນວໃດ ເຮືອນສາວກອງມີເພິ່ນຫັ້ນນະ. ເປັນແນວໃດ? ຄືແບບ ຄືໜັກໃຈ ຄືມີແບບວ່າຄວາມຄິດ ແບບວ່າ ຮະ? ຮ້ອນແຫຼະ ແບບວ່າບໍ່ທັນອາບນ້ຳມາ. ອັນນັ້ນຊ່າງ ປະມານ 7 ໂມງເດີ ແມ່ນ 7 ໂມງເຊົ້າເດີ ຍົກ 7 ໂມງເດີ ແຕ່ວ່າຢ້ານວ່າ ເພື່ອວ່າຢ້ານເຂົາເຈົ້າມາ ແລ້ວຢ້ານເຂົາເຈົ້າຟ້າວໄປວຽກໄປງານນະ ເພາະວ່າຍາມນີ້ມັນກໍເປັນຍາມວຽກຍາມງານຫັ້ນນະ ອັນຢ້ານເພິ່ນຟ້າວໄປສັກເຂົ້າສັກຫຍັງຫັ້ນນະ ກໍ ກໍຕ້ອງຍົກແຕ່ເຊົ້ານີ້ຫັ້ນນະ ພີ່ນ້ອງກໍຕ້ອງເຂົ້າໃຈເຂົາເຈົ້າຫັ້ນນະ. 7 ໂມງ 7 ໂມງໜ້ອຍໆ ແບບນີ້ນະ 7 ໂມງປາຍໆ ແບບນີ້ນະ ໄດ້ຢູ່. ເຮົາກໍຊິລຸກແຕ່ເຊົ້າຢູ່ ເຮົາຊິອັນສັ່ງອາຫານມ້ຽນ ແລ້ວກໍເອົາມາເລີຍ 6 ໂມງເຄິ່ງກໍມາເລີຍນະ. ເອົາງ່າຍໆ ໃຫ້ລາວເຮັດແລ້ວແຕ່ 6 ໂມງຊະເນາະ ຈັ່ງສະບາຍ. ເວລາເຂົາເຈົ້າມາ ຄົນເຂົາເຈົ້າມາຍົກແລ້ວເຂົາເຈົ້າເມືອໂລດໄດ໋. ຄືຊິເຮືອນຍົກຫຼັງນີ້ກ່ອນເນາະ ຈະໄປຍົກຂອງສາວກອງມີເນາະ. ແມ່ນ. ເອົາຫຼັງນີ້ກ່ອນ. 10 ປາຍຄົນ 20 ນີ້ແຫຼະ ເອົາ 20 ເນາະ ມັນຈັ່ງຍົກງ່າຍເນາະ. ບໍ່ ເວລາເຮົາປະກອບກໍຄືວ່າມັນກໍຍົກຂຶ້ນ ມັນຕ້ອງໃຊ້ຄົນຫຼາຍເດ້ ມັນເປັນແຜງເດ້. ແມ່ນ. ເປັນແຜງໃຫຍ່ເລີຍເດ້ພີ່ນ້ອງ. ນີ້ໜັກຄາງນີ້ກໍພໍແຮງເນາະ ເພາະວ່າຄາງນີ້ສອງ ຄາງຂະໜາດນີ້ສອງເລີຍເນາະ. ຝັ່ງທາງເທິງນີ້ກໍສອງ. ປາດໂທ້ ຍົກປະມານ 10 ປາຍຄົນນີ້ກໍຢາກເຕີບໜຶ່ງຢູ່ດອກເຈົ້າ. ແຕ່ເກົ່າເຮົາຍົກເຮືອນພໍ່ຕູ້ກໍປະມານ 20 ປາຍພຸ້ນເດ້ເນາະ. ເອົາໄປຫາມື້ນັ້ນ ອັນ 20 ກໍວ່າລອດຢູ່ເນາະ ໄດ້ຢູ່. ມັນຍາກໂຕນັ້ນແຫຼະ ໂຕທີ່ວ່າເຮົາຍົກຂຶ້ນຕີນເສົາມັນຫັ້ນແຫຼະພີ່ນ້ອງເອີຍ ເພາະວ່າມັນກໍຄ່ອນຂ້າງຊິສູງພໍສົມຄວນຢູ່ຫັ້ນນະ. ຢ່າງປະມານນີ້ເນາະ. ອາຫານການກິນກໍບໍ່ຕ້ອງເປັນຫ່ວງດອກ ດຽວຊິເອົາມາດອກ. ມີແຕ່ເຈົ້າຂອງເຮືອນກໍມີແຕ່ຕຽມເນາະ ເຂົ້າມ້ຽນ ໜຶ້ງເຂົ້າມ້ຽນເດີ. ແມ່ນ. ບໍ່ແມ່ນວ່າບໍ່ມີເຂົ້າໃຫ້ເພິ່ນກິນໄດ໋ເນາະ ເອົາອາຫານມາບໍ່ມີເຂົ້າໃຫ້ເພິ່ນກິນໂຢ ງານເຂົ້າແລ້ວເຈົ້າ. ມື້ເຊົ້າຕື່ນແຕ່ເຊົ້າ ລຸກໜຶ້ງເຂົ້າແລ້ວ ນີ້ແລ້ວບອກກໍຄືໜຶ້ງກັບພີ່ນ້ອງເຈົ້າຫັ້ນແຫຼະ ເພາະວ່າຍົກພ້ອມກັນເດ້. ໃຫ້ດອກແຄແຫຼະມາຊ່ອຍ ຍາກຫຍັງ. ນ້ອງດອກແຄ ຊາວກອງໝໍ້ກອງມີແຫຼະ ຊ່ອຍກັນແຫຼະ ພີ່ນ້ອງກັນເນາະ ເຮັດແນວໃດເນາະ. ແລ້ວກໍແມ່ນ້ອງກອງນ້ອງໄກ່ແຫຼະ ກໍມາຊ່ອຍກັນນັ້ນແຫຼະເນາະ. ບໍ່ຍາກດອກ ໜຶ້ງເຂົ້າ ຜູ້ຍິງເພິ່ນຖະໜັດຢູ່ແລ້ວເນາະ. ພວກ ລືມໄປເອົາໂຟມມາໃຫ້ເຈົ້າເລີຍ. ດຽວຊິໄປເອົາໃນເຮືອນນ້ອງອັນນັ້ນມາໃຫ້ເດີ ເຮືອນນ້ອງແຕງຈິງມາໃຫ້ເດີ. ເອົາ ກໍປະມານນີ້ແຫຼະພີ່ນ້ອງເນາະ. ທາງຊ່າງເພິ່ນກໍເລັ່ງມື້ເບິດມື້ເບິດເວັນເນາະ ເພື່ອປະກອບເນາະ ປະກອບເຮືອນອັນນ່າ ນ້ອງ ພີ່ນ້ອງເອີຍເນາະ ນ້ອງໃຈດີເພິ່ນ ພີ່ນ້ອງເອີຍເນາະ. ເວລາຍົກຂຶ້ນນີ້ຖືວ່າໂອເຄແລ້ວເນາະ. ຫາງມັນນີ້ຊິເອົາຍາວສ່ຳໃດເນາະ ເວລາອັນນັ້ນເນາະ. ເວົ້າຫາງມັນໄດ້ແລ້ວວ່າ ກະເທີບມັນຫັ້ນແລ້ວວ່າ ບໍ່ກະເທີບເຮືອນຫັ້ນແລ້ວວ່າຊິເອົາຍາວ ຄືຊິ ຮະ ແມ່ນ ຕ້ອງເບິ່ງກ່ອນເນາະ. ນີ້ຕົກນີ້ບໍ່ຈັກ ຊ່ຳນີ້ບໍ່ຈັກເນາະ ເວລາຂຶ້ນ ຮະ ຊິຕົກຮອດໃສເຈົ້າວະ? ແມັດໜຶ່ງຮອດພຸ້ນຕິ ຫາງກໍພຸ້ນແຫຼະ ພຸ້ນແຫຼະເນາະ. ຊິເອົາຫຍັບອອກໄປອີກກໍໄດ້ດອກ ຢ້ານເວລາຝົນມັນຕົກແລ້ວມັນເນາະ ອັນບັນໄດມັນເນາະ. ເວົ້າຫາງລິນແບບນັ້ນນະ ເວລາຝົນຕົກແລ້ວຢ້ານມັນສາດແບບອັນນັ້ນນະ. ຄືຊິບໍ່ຫາງສັ້ນຄືເຮືອນອາເຈືອງດອກ. ເອົາ ກະຖ້າເບິ່ງນຳກັນພຸ້ນແຫຼະ ບັດເຮັດພຸ້ນແຫຼະ ດຽວຈັ່ງບອກເພິ່ນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະພາກັນອຸກກະລຸກຢູ່ເນາະ. ສະບາຍດີສອງໜຸ່ມເນາະ ປ້າບຸນບ້ານປ່າ ບ່າວຕູນ. ມື້ອື່ນ 7 ໂມງເດີ 7 ໂມງໄດ໋ ຢ້ານເຂົາເຈົ້າແບບຊັກເຂົ້າເດ້ ຢ້ານເຂົາເຈົ້າ ບາງຄົນເພິ່ນຢ້ານມາແລ້ວຢ້ານພ້າວໄປວຽກໄປງານເພິ່ນເດ້. ຄັນທັນກະລຸກພ້ອມກັນຫັ້ນແຫຼະເຮີ້ຍ ມາຍົກຊ່ອຍກັນຫັ້ນແຫຼະ. 7 ໂມງ 7 ໂມງໜ້ອຍໆຊະນີ້ເນາະ. 7 ໂມງຍາມນີ້ນະກະສວຍແລ້ວເດ້ ພີ່ນ້ອງເອີຍ. ກໍບໍ່ຮູ້ວ່າເຮືອນຊາວກອງມີນີ້ເພິ່ນຊິຍົກເບິດເລີຍບໍ່ ຫຼືວ່າຍົກແຕ່ເສົາເອກບໍ່ ຫຼືວ່າຈັ່ງໃດເນາະ. ຖ້າຖາມລຸງເຮີມກໍຈັກຢູ່ໃສ ລຸງເຮີມກໍໄດ້ ຍັງມາ ຍັງກຳລັງໄປຊື້ອາຫານບໍ່ ຫຼືວ່າຈັ່ງໃດເນາະ. ອ່ະເນາະ ກະປະມານນີ້ແຫຼະພີ່ນ້ອງເອີຍເນາະ. ທາງຊຸມເຮົາກະເນາະ ມາອັບເດດໃຫ້ເບິ່ງນຳກັນຍາມແລງໆເນາະ ທາງເຮືອນນ້ອງ ລຸງເຮີ ຂົາມາ. ອໍ ໂດຍໆ ຂອງເຈົ້າກໍຕຽມມ້ຽນລະບໍ່ ຂອງເຈົ້ານະ? ຍັງ. ເອົາຕົ້ນ ເອົາແລ້ວ ຕົ້ນຄູນ ຕົ້ນຍໍ ຕົ້ນອັນນັ້ນ ຕົ້ນກ້ວຍ ຕົ້ນອ້ອຍ ມັດນີ້ ມັດເສົາເອກນີ້ ເສົາເອກ ເສົາກາງນີ້ ອ້ອຍກໍມີແລ້ວ ເສົາເອກ ເສົາໂທນີ້ ຕ້ອງມັດ ມັດ ມັນຈັ່ງຊິໄດ້ຢູ່ດີມີແຮງ ກໍຕ້ອງໃຫ້ຜູ້ເຖົ້າ ໃຫ້ພໍ່ເຈົ້າມາມັດໃຫ້ເນາະ ເພາະວ່າເພິ່ນເປັນຜູ້ເຖົ້າເດ້ ໃຫ້ເພິ່ນເວົ້າເພິ່ນຫຍັງຫັ້ນແຫຼະ. ບໍ່ວ່າຊິບໍ່ກ້າເວົ້ານຳພໍ່ ໃຫ້ພໍ່ມາອັນນີ້ໃຫ້ ມາມັດໃຫ້ເດ້. ມີໄຊມີຫຍັງກໍເອົາມາມັດໃສ່ນີ້ເລີຍ. ຈະມີຫຍັງແດ່? ມີບໍ່? ມີບໍ່ໄຊ? ໃບຫຍັງແດ່? ມີໃບຫຍັງແດ່? ມີກ້ວຍກໍມີອ້ອຍ ມີ ຕົ້ນກ້ວຍ ຕົ້ນອ້ອຍ ໃບຄູນ ແມ່ນ ໃບຍໍ ຖ້າມີໃບຍໍເດີ. ຮູ້ຈັກຢູ່ວ່າໃບຍໍ? ບໍ່ຈັກ ບໍ່ຈັກກໍເອົາແຕ່ໃບຄູນກໍໄດ້. ໃບຄູນມີ ໃບຍໍມີ ໃບຄູນກໍມາຕຽມມ້ຽນໂລດແຫຼະ ຕຽມມ້ຽນໂລດ. ເອື້ອຍໄປຂຸດກ່ອນ. ຮະ? ຕຽມໄວ້ເດີ ຂອບໃຈເດີ. ຮະ? ເອື້ອຍຊິໄປຂຸດ ໄປໃສກໍ? ຕົ້ນກ້ວຍ. ຮະ? ໄປຂຸດຕົ້ນກ້ວຍ ໜໍ່ກ້ວຍ. ບໍ່ຕ້ອງເອົາໃຫຍ່ເດີ ໜໍ່ກ້ວຍ. ໂດຍ. ທຳມະດາກໍໄດ້ ພໍດີມັດໃສ່. ແຂນນີ້ເນາະ. ແມ່ນໆ ເອົາປະມານນ້ອຍກວ່າແຂນກໍໄດ້. ໂດຍ. ເດີ. ໂດຍ. ເອົາໄມ້ ເອົາເລີຍ. ເຂົ້າຢ່າລືມໄດ໋ ຈັກໜ້ອຍບໍ່ມີເຂົ້າໃຫ້ເຂົາເຈົ້າກິນເດີ. ບໍ່ແມ່ນວ່າຊິອັນນັ້ນ ຂ້ອຍຊື້ອາຫານມາບໍ່ມີເຂົ້າໃຫ້ເພິ່ນກິນໂຢ. ເພິ່ນອັນນັ້ນໄດ໋ ເພິ່ນເນາະ ເພິ່ນມາຊ່ອຍຊ້ຳ. ຢ່າລືມເດີ ບອກແມ່ນຳເດີ ອັນນ່າ ໜຶ້ງເຂົ້າໜຶ້ງນ້ຳ ລຸກຊ່ອຍກັນເດີ ມື້ອື່ນເຊົ້າ. ໂອ້ຍ ດຽວມັນກໍເຊົາ ມັນແດດ ມັນແພ້ ມັນແພ້ ພີ່ນ້ອງ. ໜ້າເພິ່ນແບບວ່າ ອີກຢ່າງໜຶ່ງເພິ່ນກໍທາອັນຮອງພື້ນເດ້. ອັນນັ້ນ ສະວີ ເອົາອັນນັ້ນໃຫ້ແດ່ເດີ ໄອ້ໃສ່ນ້ຳໂຟມ ກ່ອງໂຟມນະ ໂຟມ. ໂດຍ ສະບາຍດີ ສະບາຍດີພີ່ນ້ອງເນາະ. 7 ໂມງເຊົ້າບໍ່? ແມ່ນ 7 ໂມງເຊົ້າ 7 ໂມງເຊົ້າເດີ. ຄຳຄຽດເດ້ນີ້ ນີ້ ເປັນແນວໃດນີ້ ນີ້ ຂອງເຮືອນຄຳຄຽດ ເພື່ອບໍ່ລະ ໜ້າພັງ. ມັນເປັນແນວໃດ? ໃຈດີ ແຊັດບອກນ້າບ່າວແດ່ເດີ ອັນ ບໍ່ເປັນຫຍັງ ດຽວແຊັດມາຫາລຽງກໍໄດ້. ອັນຊິຖາມວ່າເວລາເພິ່ນເວົ້າຄົນ ເພິ່ນໄປເລົ່າໄດ້ຈັກຄົນຫັ້ນນະ ຊິໄດ້ສັ່ງອາຫານຖືກ. ທາງອາຈານປະມານຕຽມກັບເຂົ້າໄວ້ໃຫ້ເນາະ. ແມ່ນໆ ຂ້ອຍຕຽມອາຫານໃຫ້ ເນາະ ຕຽມອາຫານໄວ້ໃຫ້ ແບບວ່າຢ້ານລາວແບບຍາກລູກຍາກເຕົ້ານີ້ຫັ້ນນະ. ຄັນວ່າຊິຊື້ມາແບບເປັນພວກຊີ້ນມາໃຫ້ເຮັດສັບປົກໆໆ ມັນກໍຢ້ານແບບວ່າ ຢ້ານບໍ່ທັນກິນນະ ທັນເວລາ. ຂ້ອຍຖາມແລ້ວວ່າ ເອີຍ ເອົາແຕ່ຖ້ວຍຕົວນັ້ນນະ. ອັນນັ້ນເອົາມ້ຽນ ເອົາມ້ຽນຕົວນັ້ນນະ. ເອົາແຕ່ຕົວນີ້ແຫຼະ. ນີ້ມາ thank you ຫຼາຍໆ. ສະບາຍດີ ສາວວີ. ສະບາຍດີ. ຕົວນັ້ນມັນໝົດແລ້ວ ໂອເຄ ນີ້ແມ່ນໆ ເອົາແຕ່ຕົວນີ້ໄວ້ກໍໄດ້. ໂດຍ ອັນ ເວລາເຮົາຈົກເຂົ້າກໍເອົາໃສ່ອັນນີ້ໂລດນີ້ ເອົາໃສ່ຈານໂລດນີ້ ບໍ່ຍາກດອກ. ເຄິ່ງ ພີ່ນ້ອງເອີຍ ໃຄແນ່ແຕ່ດິນມັນພຽງແລ້ວ ບໍ່ຕ້ອງຂຸດອີ່ຫຍັງຫຼາຍເນາະ ທາງເຮືອນນ້ອງໃຈດີເພິ່ນນີ້ ພີ່ນ້ອງເອີຍເນາະ. ໄວ້ນີ້ແຫຼະເນາະ. ເມົາເບິດມື້ເບິດເວັນ ຊ່າງເມົາເບິດມື້ເບິດເວັນເນາະ ຊ່າງສອງຄົນເນາະ. ຖືວ່າໄວຢູ່ໄດ໋ ຈວດຢູ່ໄດ໋ລະເຮັດນີ້ ພີ່ນ້ອງເອີຍເນາະ. ຍອມ ສອງຊ່າງເພິ່ນຍອມຮັບເພິ່ນຢູ່ເນາະ. ລຸຍຂະໜາດເລີຍ ມື້ນີ້ປະກອບ ບໍ່ໄດ້ພັກເລີຍບໍ່? ບໍ່ໄດ້ພັກເລີຍເນາະ. ພັກແຕ່ກິນເຂົ້າ ພັກແຕ່ກິນເຂົ້າ. ໂອ້ຍ ພີ່ນ້ອງເອີຍເນາະ ເລັ່ງມືເພື່ອງານນີ້ລາວວ່າ ເຕັມທີ່ເຕັມລະບົບເລີຍ. ໂອ້ຍ ໄດ້ການ ໄດ້ການເນາະ ຄັກແລ້ວ. ອັນນີ້ແຫຼະເຂົາເຈົ້າວ່າຊ່າງ ພີ່ນ້ອງເອີຍເນາະ ຍາມເຮັດກໍເຮັດເນາະ ເຕັມທີ່ໄປເລີຍເນາະ. ກຳລັງວັດຢູ່ເນາະ. ເນາະ ເອົາ ພີ່ນ້ອງເອີຍເນາະ ທາງເນາະ ຊ່າງເພິ່ນປະຍົກຕີນເສົາມາມ້ຽນ ພີ່ນ້ອງເອີຍເນາະ. ປະມານຈັກກິໂລນີ້ຊ່າງກະວ່າ? ໄດ້ 30 ໂລ ໄດ້ 30 ໂລ ໄດ້ 30 ໂລ. ປະມານ 38 38 ໂລເນາະ. ຊ່າງຈັນວ່າ 38 ທຳມະດາ ສ່ຳນີ້ຈິບໆ ລາວວ່າ. ອັນເຄື່ອງພົ່ນນະ ໄອ້ເຄື່ອງສີດນະ ໜັກປານໃດ? ແບບເຮົາພາຍອັນພົ່ນນ້ຳນະ ຈັກກິໂລນະ? ຊຸມເຈົ້າພາຍໃສ່ນ້ຳ 20 ລິດ 20 ບໍ່? ສະແດງວ່າໂຕນີ້ໜັກກວ່າເນາະ. ໂຕນີ້ແປດ ໂຕນີ້ເຈັດ ເບີ 7 ກັບເບີ 8 ພີ່ນ້ອງ. ໂຕນັ້ນໜ້າຊິເບີ 9 ຢູ່ຫັ້ນເນາະ. ຊ່າງຈັນໜ້າຊິເອົາເບີ 9 ໄປໄວ້ຢູ່ຫັ້ນ. ນີ້ເບີ 9 ເລີຍນີ້ ອັນນີ້ເບີ 9 ຢູ່ນີ້ ເບີ 9 ຍຳຊ່າງຈັນ ຂຽນເບີໄວ້ເລີຍນີ້ເນາະ. ເບີໄວ້ຢູ່ນີ້ເລີຍ. ໄປຝັ່ງນັ້ນກໍຕ້ອງຫັນໜ້າອອກໄປພຸ້ນຕິ. ຕ້ອງເບິ່ງເບີກ່ອນແຫຼະ. ເບີມັນ ຄັນວ່າເບີບໍ່ຖືກກັນກໍບໍ່ໄດ້ເດ້. ເມົາເລີຍ ເມົາແຫຼະ ຊ່າງກໍໄດ້ ເມົາແລ້ວ ເມົາແດດເບິດມື້ເບິດເວັນ. ຫ້າ ເບີຫົກ ອໍ ນີ້ເບີແລກນີ້ເບີ 7 ນີ້ຢູ່ນີ້ ເບີ 8 ເບີ 9 ໄປພຸ້ນ ຖືກແລ້ວ ຖືກແລ້ວຢູ່. ອັນໂຕລຸ່ມນີ້ເບີຫຍັງ? ເບີ 5 ເບີ 5 ເບີ 1. ໃຄແນ່ ແຕ່ລາວແບບ ລາວຂຽນແມ່ນເດ້ ເປັນຂອງໃຜຂອງລາວເດ້. ເຫັນບໍ່ ສ່ອງດູ ຢູ່ບ່ອນໃດ? ເອົ້າ ຊິໄດ້ບອກເພິ່ນເດ້ ເບີນີ້ຢູ່ບ່ອນນັ້ນ ບ່ອນນີ້ກໍຢູ່ກາງໃຫ້. ອັນນັ້ນເບີ 8 ອັນນີ້ເບີ 6 ເອີຍ ເບີ 6 ເບີ 6 ກັບເບີ 3 ເບີ 6 ຕົວກາງນີ້. ຕົວລຸ່ມບໍ່ເຫັນຊ້ຳ. ອັນນີ້ເບີ ເບີ 3 ຕົວລຸ່ມ ສາມບໍ່? ຫ້າ ຕົວນີ້ ຕົວນີ້ເບີ 5 ຢູ່ນີ້. ຖືກແລ້ວ. ຫ້ອງລະ 3 ແມັດ ພີ່ນ້ອງເອີຍເນາະ. ບັດປຸກຂຶ້ນກໍຄືຊິກວ້າງຢູ່ເຮືອນເນາະ ພີ່ນ້ອງເອີຍ. ເວລາເຮົາຍົກຂຶ້ນນະ ມັນກໍອັນນັ້ນເນາະ. ເບີ 5 ເບີ 6 ເບີ ຕົວນັ້ນເບີຫຍັງຫັ້ນນະ? ເບີ 4 ຕົວນັ້ນເບີ 4 ເນາະ. ຕົວນີ້ ເບີ 1 ຢູ່ພີ້ ເບີ 1 ເບີ 1 ຢູ່ມຸມນີ້ ສາມຢູ່ກາງນີ້ ເບີ 3 ແຕ່ເຮົາເລືອກໄມ້ຕົວເນື້ອອ່ອນເຮົາໄວ້ທາງກາງເດ້. ຄົນເປັນຫຍັງໃຫ້ເອົາເນື້ອແຂງໝົດໄວ້ນີ້ ດີແລ້ວ ດີແລ້ວ. ເອົາໄມ້ເນື້ອແຂງຢູ່ຂ້າງນອກ ຄືຊ່າງແຫຼລາວເວົ້າແຫຼະ ດີແລ້ວ ຖືກແລ້ວ. ໂຕນຳຊ່າງຈັນເບີຫຍັງຊະ? ເບີ 3 ເນາະ ເບີ 3 ຢູ່ຫັ້ນ ເບີ 1 ຢູ່ນີ້ເນາະ. ເນາະ ປະມານນີ້ແຫຼະພີ່ນ້ອງເອີຍ ເພາະວ່າເສົາເຂົາເຈົ້າ ເສົາດິນນີ້ເຂົາເຈົ້າບາກບ່າມັນບໍ່ສ່ຳກັນເນາະ ບ່ານ້ອຍບ່າໃຫຍ່ຫັ້ນນະ. ເຫັນ FC ຄອມເມັນມາຢູ່ວ່າ ໂອ້ຍ ໄປບອກອັນເຂົາເຈົ້ານຳເດີວ່າ ອັນຢູ່ໝ່ອງເຂົາເຈົ້າເຮັດພຸ້ນວ່າ ໂຮງຫຼໍ່ມາພຸ້ນວ່າ ເຂົາເຈົ້າບາກບໍ່ ຈັກແນວໃດດອກພີ່ນ້ອງເນາະ ບລັອກບໍ່ສ່ຳກັນບໍ່ ຫຼືວ່າແນວໃດ? ເອົາເນາະ ຖືວ່າໄດ້ການແລ້ວບາດນີ້ເນາະ. ຂົນໄປເບິດແລ້ວເນາະ ປະມານນີ້ແຫຼະພີ່ນ້ອງເອີຍ. ເອົາອັບເດດໃຫ້ເບິ່ງນຳກັນເນາະ ທາງເຮືອນນ້ອງເພິ່ນເນາະ. ຖືວ່າໄດ້ການເນາະ ໂອເຄລະພີ່ນ້ອງເອີຍເນາະ. ເອົາ ໂອເຄ ຢູ່ດີມີແຮງພີ່ນ້ອງເອີຍເນາະ. ເຮົາກໍຊິຂໍໂຕລ່ຳລາແລ້ວເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະພີ່ນ້ອງ. ມື້ອື່ນພໍ້ກັນພໍ່ແມ່ພີ່ນ້ອງເອີຍເນາະ ອັນຍົກເສົາບ້ານນ້ອງໃຈດີເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍເນາະ ໃນທີ່ສຸດວັນທີ່ນ້ອງເພິ່ນລໍຄອຍກະມື້ອື່ນພີ່ນ້ອງເອີຍເນາະ ມາຮອດຈອດເຖິງເນາະ ທາງບ້ານນ້ອງໃຈດີເພິ່ນພີ່ນ້ອງເອີຍເນາະ. ເອົາ ພົບພໍ້ກັນຄລິບໜ້າຄລິບໃໝ່ເດີ. ສຳລັບຄລິບນີ້ເນາະ ເຮົາກໍຂໍໂຕແລ້ວ ພໍ້ກັນໃໝ່ພີ່ນ້ອງ. ສະບາຍດີພີ່ນ້ອງເອີຍເນາະ.